ອັນນີ້ເຂົ້າປຸ້ນເນາະ ທາງອ້າຍເພິ່ນວ່າ ໂດຍ ເຂົ້າປຸ້ນຄືອະໄລຄັບ ເພິ່ນວ່າ ສຽງເລັກວ່າອັນຂະໜົມຈີນ ບໍ່ວ່າ ໂດຍ ໂອ້ ນະ ເອົາເນາະ ແລ້ວກະຊີ້ນໝູສົດ 2 ໂລ. ໂດຍ. ອັນນີ້ກໍຕ້ອງເຮັດນຳເລີຍແຫຼະນີ້ເນາະ. ໂດຍ. ພໍ່ຊ່າງເພິ່ນບໍ່ໄດ້ກົບພື້ນບໍ່ອັນນີ້ນະ? ຍັງ. ຮະ? ພໍ່ຊ່າງເພິ່ນຍັງບໍ່ທັນກົບ. ພໍ່ຊ່າງເພິ່ນບອກວ່າຕອກຕະປູກ່ອນຈຶ່ງເລື່ອຍຕາມຫຼັງ. ຫຼີກລ່ຽງເອົາຕະປູໂຕນີ້. ໂດຍ. ນີ້ ຄັນວ່າບໍ່ ອັນນັ້ນກໍຕ່ຳບາດນີ້ກໍ ໂອ້ຍ ໃບກົບນີ້ໝຸ່ນໂລດແຫຼະ. ເປັນສູດຂອງເພິ່ນ ຂ້ອຍບໍ່ຮູ້ຄືກັນ. ເປັນສູດບໍ່ຄືນ. ໂອ້ ເນາະ ມື້ນີ້ນີ້ຄຶ້ມເບິດມື້ເບິດເວັນ. ຊ່າງເຮົານີ້ກໍເບິ່ງແລ້ວກໍຊິເລີ່ມທະຍອຍເລີ່ມກັບບ້ານກັບຊ່ອງແລ້ວບາດນີ້ພີ່ນ້ອງເນາະ. 4 ໂມງເທົ່າໃດລະ? ຍັງບໍ່ທັນຮອດ 5 ໂມງພີ່ນ້ອງ 4 ໂມງເຄິ່ງເນາະ. ໜ້າຈະເບິດວຽກບໍ່ ຫຼືວ່າມີວຽກໄປຕໍ່ພີ່ນ້ອງເອີຍ. ໂອ້ ເນາະ ໜ້າຈະຈົບໄປເນາະ. ມື້ນີ້ເປັນຈັ່ງໃດເນາະ ແປ້ນເຮົາພໍຢູ່ບໍ່ປູນີ້? ຍັງນະ ໄມ້ 48 ເນາະ ທາງມາບຸນກັບອັນນີ້ສັ່ງມາແລ້ວພີ່ນ້ອງ ກໍໄມ້ປູບັນໄດ. ກັບໄວແທ້ຊ່າງນີ້ ບໍ່ ໂອ້ຍ ຫາກະ 3 ໂມງໜຶ່ງ. 3 ໂມງ. ເອີ ເນາະ ເອົາ ເປັນຈັ່ງໃດ ແລ້ວລະບໍ່ແປ້ນເຮົາ ພໍຢູ່ບໍ່? ພໍຢູ່. ໂອ້ ໄຄຢູ່ຊະເນາະ. ໂອ້ຍ ລອດໄປຊະພີ່ນ້ອງເອີຍ. ຍັງກະ ແຕ່ວ່າປູນີ້ຍັງບໍ່ທັນແລ້ວເນາະ. ໂອ້ ເນາະ ເອົາ ດຽວຈັກໜ້ອຍຈັ່ງຂຶ້ນໄປເບິ່ງຄວາມສວຍຄວາມງາມ. ເນາະ ເອົາ ໄດ້ຕິບຄົງຕິບເຂົ້າພາຍເມືອ. ອັນນີ້ເອົາ ແຫກໄວ້ນີ້ ນີ້ເອົາ. ເບິ່ງເດີກະປຸກນະເນາະ. ມື້ອື່ນບໍ່ໄດ້ມາ. ຮະ? ພັກເຂົ້າພັນສາມື້ອື່ນ. ພັກເຂົ້າພັນສາ ພັກມື້ດຽວຫັ້ນແຫຼະ. ເອີ ບໍ່ເປັນຫຍັງ ກໍຢຸດກໍໄດ້ ພັກນຳກໍແດ່ກໍໄດ້ຄືກັນຫັ້ນແຫຼະ ໄດ້ຢູ່. ຖ້າມີວຽກກໍ ຫຼັງຈາກເຮັດບຸນແລ້ວ ແລ້ວກໍໄປວຽກຕໍ່ກໍໄດ້ຄືກັນ. ແຕ່ວ່າມື້ອື່ນຢຸດເນາະ. ຄັນບໍ່ຢຸດກໍ 11 ໂມງທ່ຽງໄປ. 11 ໂມງມາ. ກໍຈັ່ງວ່າແລ້ວແຕ່ເນາະ ລອງຈັດແຈງເບິ່ງ. ເອີ ຈັ່ງວ່າກັນ ລາວຍັງມີວຽກແຕ່ເຊົ້າ. ລອງຈັດແຈງເບິ່ງ ກະລາງເທື່ອຢາກເຮັດວຽກນຳຄອບຄົວນຳແດ່ເນາະ. ເຮັດວຽກນຳຄອບຄົວໃນເຮືອນຊານຫັ້ນແຫຼະ. ຈົນວ່າບໍ່ເຮັດແຕ່ວຽກຫຼາຍ ບັດທາງລູກເມຍບອກວ່າ ໂອ້ຍ ວ່າເຮືອນຊານນີ້ເມື່ອຍແລ້ວເດ້ນີ້ ວ່າແລ້ວ. ຢຸດເຮັດທາງນັ້ນນຳກ່ອນກໍໄດ້ເນາະ ພໍໄດ້ອັນເບິ່ງທາງນັ້ນນຳ. ນີ້ບໍ່ ເຄິ່ງແຕ່ນີ້ບໍ່? ໂອ້ ເກືອບເນາະ ຄັນດຶງໄປອີກຊົ່ວໂມງໜຶ່ງນີ້ແລ້ວບໍ່? ແລ້ວ. ໂອ້ ແຕ່ວ່າພໍເພື່ອທີ່ແລ້ວຍັງຊິ ເກັບເຮັດທຸກ ຍັງຊິເຮັດໂຕນີ້ອີກຢູ່ເນາະ. ໂອ້ຍ ຫາອີກເຫິງຢູ່ດອກຊະເນາະ. ເອົາ ໃຈເຢັນໆ. ໂອ້ ແປ້ນໜາຄັກອີ່ຫຼີນີ້ເນາະ. ແຂງ ຢຽບບໍ່ລົງເລີຍ. ອໍ ແປ້ນໜາຄັກອີ່ຫຼີນີ້. ເອີ ເອົາເນາະ ເບິ່ງເດີ ມື້ເຊົ້ານີ້ໄມບໍ່ຫຼັງ ມື້ເຊົ້ານີ້. ບໍ່ໄດ້ຍິນເລີຍບໍ່? ໂອ້ຍ ຈົ່ມເດ້ ຄໍຈົນແຫບ ບໍ່ໄດ້ຍິນໄມເສຍ. ໂດຍ. ມັນດັງໂຕດຽວ. ໂດຍ. ດັງໂຕທີ່ຈະຕິດນຳເຈົ້າມື້ເຊົ້ານີ້. ໂດຍ. ມື້ອື່ນຊ່າງບໍ່ໄດ້ມາເນາະ. ໂດຍ. ຢຸດມື້ອື່ນນີ້ພີ່ນ້ອງ. ເອົາເມືອທາງນັ້ນບໍ່ນະ? ທາງຫັ້ນກໍໄດ້. ອໍ ໂຄ້ງເມືອທາງລົງໄປພຸ້ນເລີຍເນາະ. ໂດຍ. ໂອ້ ໂອເຄ ເອົາ ສະດຽວຈັກໜ່ອຍຊິຂຶ້ນໄປຣີວິວເບິ່ງນຳກັນອີກເນາະ. ໂດຍ. ອັນເອີ້ນນ້ອງສັງມາໃຫ້ອ້າຍແດ່. ສັງ ສັງ ຈັບກ້ອງໃຫ້ອ້າຍແດ່ລະ. ໂອເຄ ອ່ະ ໂອ້ຍ ເນາະ ນີ້ຈັບນີ້ກໍໄດ້ ຄັນວ່າເຈົ້ານັ້ນກະ ໄປພີ່ນ້ອງເນາະ ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງນຳກັນອີກເນາະ. ຈະຄ່ອຍຄ່ຳລົງແລງ ຖືວ່າມື້ນີ້ຟ້າຝົນຕົກເບິດມື້ເບິດເວັນ ມື້ນີ້ກະໄຄແດ່ຊ່ວງຕອນແລງໆ ຈັກໜ້ອຍນີ້ກໍເອົາອີກແລ້ວນີ້. ແມ່ນ. ມັນຕົກຕະຫຼອດຢູ່ແລ້ວ ມື້ອື່ນນີ້ວັນພະໃຫຍ່ນີ້ຍັງຕົກໜັກ ແລະ ບືນວັນສິນເນາະ. ໂດຍ. ໄປ ຍ່າງມາທ່າລົດພີ້ກ່ອນພີ່ນ້ອງເອີຍ ມີແນວມາມອບໃຫ້. ຫຍັງເດ້ບາດນີ້ເນາະ. ໂອ້ຍ ເຂົ້າມານີ້ເນາະ ທໍ່ລາວບໍ່ແຕກບໍ່ນີ້? ບໍ່ໄດ້ເອົາດິນໃສ່ອີກເນາະ. ເຮົາກໍຖົມອີກ. ເອົາດິນໃສ່ອີກເນາະ. ໂດຍ. ເພາະວ່າສ່ວນຫຼາຍຢ້ານລົດທີມງານກໍເຂົ້າມາ ມາຈອດພີ້ກໍໃຄໄດ້. ແມ່ນ. ຢ້ານມັນປອດໄພແດ່ນະ. ໂດຍ. ຖ້າວ່າຈອດຢູ່ລຸ່ມພຸ້ນ ຢ້ານຂີດ ຫົວອ້າຍກໍໂລນໄປໄດ້ນະ. ເດັກນ້ອຍຂີດບໍ່? ນີ້ເດ້. ອໍ ເນາະ. ເຂົ້າດຶກເລີຍ. ແມ່ນ. ບໍ່ໄດ້ໄມ້ບໍ່ໄດ້ຫຍັງ ໄດ້ຂູດໄດ້ຊີ້ໂລດໄດ໋. ແມ່ນ. ເອົາຂີ້ດິນນະ ຈູດໆ ຊະນີ້ແຫຼະນີ້ນະ ເລີຍຢາກຈອດໃກ້ໝ່ອງທີ່ໝ່ອງເຮັດວຽກແດ່ຈັກໜ້ອຍນະ. ແມ່ນ ໂດຍ. ອ່ະ ໄປ ມາທາງນີ້ເຮົາບາດນີ້. ອັນນີ້ຕາມທາງອ້າຍເພິ່ນແຈ້ງມາ ອັນນີ້ພີ່ນ້ອງເອີຍ ຈະແມ່ນມີເນາະ ມີໄວໆ ດຽວໄປເບິ່ງຢູ່ຕຽງພຸ້ນນະເນາະ. ໂດຍ. ອ່ະ ໂອເຄ ແລ້ວກະອັນນີ້ເຂົ້າປຸ້ນເນາະ ທາງອ້າຍເພິ່ນວ່າ ເຂົ້າປຸ້ນຄືອະໄລຄັບ ເພິ່ນວ່າ ສຽງເລັກວ່າອັນຂະໜົມຈີນພີ່ວ່າ ເພິ່ນວ່າ. ໂດຍ. ໂອ້ ນະ ເອົາເນາະ ແລ້ວກະໄຂ່ ອັນນີ້ດຽວສຽງຫິ້ວກໍໄດ້. ມີຕຽງຢູ່ແລ້ວວ່າເນາະ? ມີ. ໂດຍ. ໂອ້ ປ່ຽນຫຼັງຄາມາໃໝ່ມື້ນີ້ກະພີ່ນ້ອງເອີຍ ເບົາຫົວຊ້ຳ. ໂອ້ ຕຽງເອົາມາແຕ່ໃສນີ້ນະ ຄືບໍ່ເຄີຍເຫັນ? ຢືມຂອງເຂົາເຈົ້າມາ. ໂອ້ ເພາະວ່າເຫັນທາງພໍ່ຊ່າງເດ້ ເພິ່ນກິນຕາກແດດຕອນຫັ້ນ. ໂອ້ ໜັກຢູ່ຊະເນາະ ໄຄຢູ່ເນາະ. ກໍເລີຍເອົາໃຫ້ທາງພໍ່ຊ່າງເພິ່ນນັ່ງກິນເຂົ້າ. ໂດຍໆ ເອົາ ອັນ ຈົກອອກມາກໍໄດ້ເນາະ ຈົກອອກມາໃຫ້ທາງອ້າຍເພິ່ນເບິ່ງແດ່. ອັນນີ້ນີ້ ຊື້ ອັນນີ້ຕ້ອງກິນເດ້ນີ້ນ້ອງເນາະ. ໂດຍ. ເພາະວ່າເອົາໄວ້ເຫິງນີ້ມັນຊິບູດໄດ໋ພີ່ນ້ອງ ຂະໜົມຈີນ ໂດຍ ຫຼືວ່າເຂົ້າປຸ້ນເນາະ ນີ້ເຂົາເຈົ້າຫໍ່ເປັນຖົງເນາະ. ມັນມີຢູ່ຫ້າຖົງ ແລ້ວກະຊີ້ນໝູສົດ 2 ໂລ. ໂດຍ. ອັນນີ້ກໍຕ້ອງເຮັດນຳເລີຍແຫຼະນີ້ເນາະ. ໂດຍ. ເພາະວ່າເອົາໄວ້ນີ້ກະເສຍເດ້ນີ້. ໂດຍ. ຕ້ອງຍ່າງແລ້ວຕ້ອງອັນນີ້ແຫຼະພີ່ນ້ອງ ບໍ່ມີຕູ້ແນ່ເນາະ ບໍ່ມີຕູ້ເຢັນ. ໂດຍ. ອ່ະ ໂອເຄເນາະ ອັນນ່າ ເບິ່ງກ່ອນພີ່ນ້ອງເນາະ ອັນນີ້ກະເປັນຂອງທາງ ອັນນ່າ ພີ່ເພິ່ນພີ່ນ້ອງ ຢູ່ທາງຝັ່ງໄທ ຜູ້ຊຽງກະຫາກໍອອກມາແຕ່ບ້ານນ້ອງວັດໃຈ ຢູ່ບ້ານແກ້ງໄຄນະ. ໂດຍ. ໄປນຳກັນທີມງານ ທັງບ່າວບຸນສາລະວັນ ທັງອາຈານລາວ ໄປນຳກັນ ແລ້ວອອກມານະ ພໍດີອ້າຍເພິ່ນຕິດຕໍ່ມາ ກໍໄດ້ໃຫ້ຊື້ນີ້ແຫຼະພີ່ນ້ອງ ມາຝາກທາງນ້ອງປັອບ. ໂດຍ. ເອົາ ກະນີ້ແຫຼະພີ່ນ້ອງ ເປັນແນວຢູ່ແນວກິນເນາະ. ໃຫ້ເພິ່ນຝາກມາ 1,000 ບາດ ແຕ່ວ່າມັນເກີນໜ້ອຍໜຶ່ງພີ່ນ້ອງ ບໍ່ແຊງກໍອອກໄປເລີຍ. ໂດຍ. ເພາະວ່າໝູນີ້ກະໂລລະແສນບໍ່ ຢູ່ແຖວບ້ານດົງນະ. ໂດຍ. ກັບອັນນາ ເຂົ້າປຸ້ນກັບອັນນີ້ແຫຼະ ມັນກໍມີແຕ່ແນວແພງໆ ໄຂ່ກໍແພງເນາະ ແຕ່ກ່ອນນີ້ 60 ຂຶ້ນ 70 ແລ້ວພີ່ນ້ອງເອີຍ. ໂດຍ. 75 ແລ້ວ. ບໍ່ຮູ້ຄືກັນ ບໍ່ເຄີຍຊື້. ເອົາ ດຽວຊິໄປຣີວິວເບິ່ງພີ່ນ້ອງເນາະ ມີແຕ່ວ່ານີ້ດຽວໃຫ້ທາງນ້ອງປັອບຮັບຝາກຂອບມົກຂອບໃຈທາງອັນນາພີ່ເພິ່ນນຳແດ່ເດີ. ໂດຍ. ອວຍພອນອວຍໄຊພີ່ຝັ່ງໄທເນາະ ເພິ່ນບໍ່ໃຫ້ອອກຊື່ ບໍ່ປະສົງອອກນາມ. ໂດຍ. ເພິ່ນຕິດຕາມ ເພິ່ນເບິ່ງ ອັບເດດເບິ່ງບ້ານເຮືອນຊານຢູ່ເນາະ ຕັ້ງແຕ່ຕົ້ນມາເນາະ. ໂດຍ. ອ່ະເນາະ ກະຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີຢູ່ຝັ່ງໄທ ກໍຂໍໃຫ້ໄປໃສມາໃສເດີນທາງປອດໄພເດີ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງເດີ ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ ຂໍໃຫ້ພະເຈົ້າອວຍພອນ. ໂອເຄ ອ່ະ ອັນນັ້ນເນາະ. ໂດຍ. ອ່ະ ດຽວອັນເອົານີ້ຈັດແຈງໄວ້ກໍໄດ້ ດຽວຈັ່ງຂຶ້ນໄປເບິ່ງເນາະ. ໂດຍ. ໄປພີ່ນ້ອງ ສາລະມາ ດຽວອ້າຍຈັບກໍໄດ້. ເດາະນີ້ຊະ. ອ່ະ ມາຊ່ອຍກັນກໍໄດ້ ເອົາຂຶ້ນເລີຍຫັ້ນລະເນາະ. ຕຽງກະຄັນວ່າບາດໄມ້ເຫຼືອແລ້ວຈັ່ງຫາເອົາມາເຮັດເອົາເນາະ. ໂດຍ. ເສດໄມ້ປາຍມັນຍັງເຫຼືອຫຼາຍຢູ່ດອກ ເຫຼືອຈາກເຮືອນຈາກຫຍັງນີ້. ໂອ້ ເຮີ້ຍ ນ້ອງສີບໍ່ນະ? ໂດຍ ອ້າຍ ສະຫວັດດີອ້າຍກ່ອນ. ເຮັດຫຍັງລະ? ໜຶ້ງເຂົ້າ. ໜຶ້ງເຂົ້າ. ໂດຍ. ໃກ້ລະ ໃກ້ຊິສຸກລະ. ໄດ້ຊ່າງເອີຍ. ໃສ່ຫາເປີດຝາເບິ່ງຢູ່. ໂອ້ ຫງາຍກຸບເລີຍນີ້. ໜຶ້ງເຂົ້າໃໝ່ເນາະ ຫອມເດ້ນີ້ພີ່ນ້ອງ ເຂົ້າແລງ. ພາກັນເຮັດກິນເນາະ ມື້ແລງເນາະ. ໂດຍ. ເຮັດຢູ່ເຮັດກິນພີ່ນ້ອງເອີຍ ໜຶ້ງເຂົ້າໜຶ້ງນ້ຳ ຊ່າງເຮົາກໍເມືອພໍດີເນາະ. ໂດຍ. ຂຶ້ນໄປເບິ່ງເທິງກ່ອນບາດນີ້ພີ່ນ້ອງເນາະ. ເອົາແມ່ໂທລະສັບ ຈັກໜ້ອຍເຫ່ຍເດີ. ແລະປີລະ? ແກະໄວ້ກຸຕະແລ້ວຈ້ະ. ພີ່ນ້ອງ ຂຶ້ນໄປເບິ່ງກ່ອນ. ມາຮອດແລ້ວກໍຕ້ອງຂຶ້ນເນາະ ຖ້າມາບໍ່ຂຶ້ນ ສະແດງວ່າບໍ່ຮອດພີ່ນ້ອງ. ຕ້ອງເວົ້າແນວນີ້ໂລດບາດນີ້. ອໍ ແລ້ວໄດ້ລູກຕິ່ງເຮົາງາມຢູ່ບໍ່ ບ່າວຊຽງ? ດຽວເດີ ດຽວເດີ. ເອົາ ອັນພໍ່ຊ່າງເພິ່ນບໍ່ໄດ້ກົບພື້ນບໍ່ອັນນີ້ນະ? ຍັງ. ຮະ? ພໍ່ຊ່າງເພິ່ນຍັງບໍ່ທັນກົບ. ພໍ່ຊ່າງເພິ່ນບອກວ່າຕອກຕະປູກ່ອນຈຶ່ງເລື່ອຍຕາມຫຼັງ. ແມ່ນບໍ່ເນາະບາດນີ້? ມັນຊິໄດ້ຢູ່ບໍ່? ມັນກົບ ມັນຊິບໍ່ໃສ່ເຫຼັກຕະປູບໍ່ເນາະ? ກະບໍ່ຮູ້ຄືກັນ ພໍ່ຊ່າງເພິ່ນບອກແບບນີ້ເດ້. ຮະ? ແຕ່ວ່າເພິ່ນເວົ້າວ່າເພິ່ນຊິກົບນຳຫຼັງບໍ່? ໂດຍ. ເພາະວ່າອັນນີ້ໄມ້ຍັງບໍ່ໄດ້ກົບເລີຍເດ້ນີ້ພີ່ນ້ອງ. ຄັນກົບນີ້ ແມ່ນ ມັນຕ້ອງເປັນແນວນີ້. ແມ່ນ ໂດຍ. ແຕ່ວ່າຖ້າວ່າກົບນີ້ກະຈະໄດ້ ຄັນວ່າຫຼີກລ່ຽງເອົາຕະປູໂຕນີ້. ໂດຍ. ນີ້ ຄັນວ່າບໍ່ ອັນນັ້ນກໍຕ່ຳບາດນີ້ກໍ ໂອ້ຍ ໃບກົບນີ້ໝຸ່ນໂລດແຫຼະ. ເປັນສູດຂອງເພິ່ນ ຂ້ອຍບໍ່ຮູ້ຄືກັນ. ເປັນສູດບໍ່ ຄືແນວອັນນີ້ກິນ. ແຕ່ວ່າເພິ່ນຍັງຊິກົບອີກເທື່ອໜຶ່ງຢູ່. ແມ່ນ. ເອົ້າເນາະ ຄືບໍ່ເຮັດໃຫ້ແລ້ວເລີຍໂລດອັນນີ້ເນາະ. ແມ່ນຫຍັງບາດນີ້? ແຈ່ວຫຍັງອັນນະ? ອັນນີ້ແບບເປັນ ເຂົາ ແບບໝາກແຕງ. ຕຳໝາກແຕງ. ທາງຊ່າງເພິ່ນກິນບໍ່ເບິດ. ກະຈັກໜ້ອຍຊິໄປເອົາລ້າງ ເນາະ. ດຽວຊິກົບອີກເທື່ອໜຶ່ງຊະເນາະ ດຽວຕິດຕາມເບິ່ງນຳກັນອີກພີ່ນ້ອງ. ໂອ້ຍເນາະ ເພິ່ນ ລາວບໍ່ກົບແລ້ວເລີຍເນາະ ຄັນກົບແລ້ວເລີຍກໍຈົບເລີຍລະ. ເບິ່ງນຳກັນເນາະ ສູດໃຜສູດມັນ ຄືເພິ່ນເວົ້າ ຄືເພິ່ນວ່າຫັ້ນແຫຼະ. ໂດຍ. ແນວຢູ່ແນວກິນຄືກັນຫັ້ນແຫຼະເນາະ. ບໍ່ສຽງງາມຢູ່ບໍ່ລູກຕິ່ງ ເສຍນີ້ນະ? ມັນຄື ດຳໂພດເນາະ. ຄັກຢູ່ ສີ ປ່ອງໜຶ່ງນະບໍ່ ທານີ້ນະ? ໂດຍ ຍັງໜ້ອຍດຽວ. ໃສ່ໃຫ້ເບິດໂລດແລ້ວເນາະ. ໂດຍ ແຕ່ວ່າຂ້ອຍບອກວ່າພໍແລ້ວ ເພາະວ່າຄັນເຮົາທາແຕ່ສອງເທື່ອຫັ້ນ ແບບຊິບໍ່ເຂັ້ມ ອັນນີ້ເຮົາທາສາມເທື່ອກໍເລີຍເຂັ້ມແດ່. ແລ້ວເບົາຕະໂລະວ່າຊິທາອີກ ຂ້ອຍບອກວ່າພໍແລ້ວສ່ຳນີ້ນະ. ອັນນີ້ສອງຮອບແລ້ວບໍ່ນີ້ນະ? ສາມ. ອັນນ້ຳມັນບໍ່ຢູ່ໃນຕຸກຂຽວນະ? ໂດຍ. ອໍ ນ້ຳມັນອັນມາເທໃສ່ແປງໄວ້ຫັ້ນນ້ອງ ມັນຊິແຂງນະ. ແມ່ນ ໂດຍ. ເຂົາເຈົ້າບໍ່ໄດ້ໃສ່ເດ້. ໂດຍ ເຂົາເຈົ້າໃສ່ແລ້ວ. ໃສ່ໃສ່ນີ້ນະ ບໍ່ໄດ້ມີຫຍັງເລີຍ. ເບິດແລ້ວເດ້. ເອົານ້ຳມັນໃສ່ອີກ ມັນຊິແຂງ ແປງມັນຊິແຂງ ຊິໄດ້ຊື້ແປງໃໝ່ໄດ້ຫະ. ແປງນີ້ນະ ບໍ່ ມື້ອື່ນເຮົາເທໃສ່ມັນກໍລະລາຍ. ບໍ່ ແຊ່ໄປໂລດ ບໍ່ເປັນຫຍັງດອກ. ແຊ່ໄວ້ເລີຍບໍ່? ມັນຍາມບືນມັນຈັ່ງອັນນັ້ນ ຕ້ອງແຊ່ໄປໂລດ ບໍ່ເປັນຫຍັງດອກ. ໂອ້ ອັນນີ້ເທ ອັນນະ ທາກໍແລ້ວນະ ອັນນີ້ເນາະ. ໂດຍ. ຍັງ ກໍຄ້າຍໆສີຕະໝູເລີຍ. ຄືສີໄມ້ຜາຊິລາຫັ້ນແຫຼະເນາະ. ຂ້ອຍບອກ ເມື່ອກີ້ນີ້ຂ້ອຍກັບເບົາເພິ່ງທາຫັ້ນ ກະພໍດີແລ້ວ ບັດນີ້ລະເບົາຕະໂລະຕື່ນມາແຕ່ນອນລະ ເພິ່ນລຳອີກສອງສາມເທື່ອ. ແຕ່ວ່າກໍຍັງຈາງຢູ່ ຍັງບໍ່ທັນໄດ້ເຂົ້າປານໃດ. ໂດຍ. ເອົາເທນ້ຳມັນຫັ້ນລະໃສ່ໜ້ອຍໜຶ່ງ. ໂດຍ. ໄປແຊ່ໄວ້ ມັນຈັ່ງບໍ່ແຂງ ມັນແຂງແລ້ວມັນຢາກຍາກ. ນ້ຳມັນກະຕຸກໃຫຍ່ເລີຍນີ້ເນາະ. ແມ່ນ ພໍດີໄດ້ທາອີ່ຫຍັງເກາະ ທາວົງກົບວົງປະຕູເລີຍ. ເຮົາຢາກໄດ້ສີນີ້ເບິດ ກໍໄດ້ບໍ່? ໄດ້ຄືກັນລະ ລອງຫາຫຼາຍຮ້ານເອົາ. ກະຫຼາຍຢູ່ ແຕ່ວ່າຢາກໃສ່ວົງກົບເດ້. ເຮົາໃສ່ສ່ຳນີ້ໄດ້ບໍ່? ພໍແລ້ວຫາເນາະ. ປ້ອ ເຢັນແຮງ. ເຢັນແລ້ວ ທິນເນີວ່າແຊ່ໄວ້ຫັ້ນແຫຼະ ມັນຈັ່ງແປງ ມັນຈັ່ງບໍ່ອັນນັ້ນ. ມື້ອື່ນກະ ຄັນວ່າເຂົາເຈົ້າທາສີ ສີມັນໜຽວ ກະສາມາດເອົານ້ຳມັນໂຕນັ້ນເທໃສ່ປະສົມກໍໄດ້. ໂດຍ. ລູກຕິ່ງນີ້ຈັກມັດກໍເນາະ? ສາມມັດ. ສາມມັດ. ໂດຍ. ສາມມັດນີ້ບໍ່ພໍແລ້ວ ສາມ ບໍ່ພໍບໍ່? ບໍ່ພໍ. ໂດຍ. ສີ່ມັດປາຍພຸ້ນ ສີ່ມັດ ສີ່ມັດເຄິ່ງພຸ້ນບໍ່ຈັກ. ໂດຍ. ສະເພາະລົງໄປນີ້ ມັນກໍຈະເບິດແລ້ວນີ້ ມັນ 30 ໂຕນະ. ໂດຍ. ຈະໄດ້ ຄັນວ່າເຮັດຮ່າງປະມານສອກນີ້ ເຮັດຮ່າງສອກມັນກໍບໍ່ງາມອີກບາດນີ້ ມັນເຕັມທີ່ມັນກໍຕ້ອງອັນນີ້ແນວໜຶ່ງຈັກໜ້ອຍ. ບ່າວຕາໂລບໍ່ນັ້ນ ບ່າວຕາໂລບໍ່ປິ່ນ ປິ່ນພິກເອົາຫັ້ນລະ. ໂດຍ. ເບິ່ງເອົາຫັ້ນແຫຼະ ອັນໃດມັນດີມັນງາມ ຄືອ້າຍເວົ້າຫັ້ນລະ. ໂດຍ. ປ່ອງດຽວບໍ່ນີ້ນະ? ໂດຍ. ພໍຊ່ຳເບິດແຫຼະ ສີ່ປ່ອງດຽວ. ໂດຍ. ບໍ່ພໍຊ່ຳ ປ່ອງດຽວເນາະ ເບິດແຫຼະ. ແໜ້ນຢູ່. ໂອ້ ເນາະ ຮອດບໍ່ຕີງເລີຍ. ແມ່ນ. ທຸ່ມໆເລີຍ. ໄດ້ແລ້ວ. ເອົາ ດີແລ້ວເນາະ ຄ່ອຍເຮັດໄປ. ໂດຍ. ມື້ອື່ນເນາະ ຊ່າງບໍ່ໄດ້ມາມື້ອື່ນພີ່ນ້ອງ. ໂດຍ. ຖືວ່າຢຸດມື້ອື່ນ. ສຸກຈະປາຈັ່ງໃດ ສະໂຕແກະ ໃຊ່ ອັນນ່າ ເບິ່ງ ເບິ່ງເດີຫຼ້າເດີ. ສະໂຕ ສະໂຕ ແຊງ ແຊງ. ໃຫ້ເດັກນ້ອຍຂຶ້ນມາໄດ້ຈັກໜ່ອຍຕົກ ໂອ້ ພໍແຮງແລ້ວ ເບິ່ງໄດ້. ເດີ ເຈົ້າໄດ້ຕັນເດີ ແຊງ. ເອົາ. ໂອ້ ຄັນບໍ່ຢຸດມື້ອື່ນນີ້ແມ່ນປູແລ້ວແຫຼະ ເບິ່ນນີ້. ເລື່ອຍ ເລື່ອຍນຳ. ປູແລ້ວ ແລ້ວກໍແມ່ນວ່າເຂົ້າເຊັນແລ້ວນີ້ພີ່ນ້ອງເນາະ. ໂດຍ. ເຂົ້າເຊັນກໍໃສ່ບົງຄົບ ບານປະຕູໜ້າຕ່າງແລ້ວ ບາດນີ້ເລີ່ມເປັນຮູບເປັນຮ່າງ. ແກະໄວ້ຫາ. ເອົາ ດີແລ້ວ ປັດກວາດໄປ. ອັນນ່າ ນ້ອງໆເຈົ້າຜູ້ນັ້ນກໍບໍ່ໃຫ້ເພິ່ນຂຶ້ນມາຫຼິ້ນເດີນ້ອງເດີ. ໂດຍ. ບໍ່ແມ່ນດອກ ຢ້ານເປັນຫັ້ນເປັນນີ້ມາ ມັນຊິຍາກ ມັນກໍບໍ່ໄດ້ຕ່ຳເດ້ເຮືອນເຈົ້າ. ແມ່ນ. ຈັກໜ່ອຍປິວລົງໂລດ ໂອ້ຍ ພໍແຮງແລ້ວ. ແມ່ນ ເປັນເຮືອນຕ່ຳ ໄຄແນ່ ເຮືອນວ່າສູງໆເນາະ. ພວກເຮົາຫັ້ນແຫຼະ ເດັກນ້ອຍດື້. ແມ່ນ. ພວກເຈົ້າບໍ່ຈັກຫຍັງດອກ ເວລາເປັນຫັ້ນເປັນນີ້ມານະ. ແມ່ນ. ພໍກວາດໄປແລ້ວເຫັນລົດສະອາດ. ພັນແລ້ວເຮົາຊິຕໍ່ນ້ຳເລີຍ ຖູ ຖູ. ເນາະ ກໍບໍ່ກົບໃຫ້ເຮັດແລ້ວທີດຽວເລີຍເນາະ ມາກົບທີຫຼັງອີກ. ໂອ້ ຊິໄປກົບແນວໃດດີ? ບໍ່ຮູ້ຄືກັນ. ມັນຊິບໍ່ ອັນນີ້ບໍ່ ໃສ່ເຫຼັກຕະປູຊະບໍ່? ບໍ່ຮູ້ຄືກັນ. ຊິວິດຊິວຽວມຸງໄປແນວໃດອັນນີ້ເນາະ. ໂດຍ. ແຕ່ລາວເວົ້າວ່າຍັງຊິກົບຢູ່ເນາະ. ກົບ. ເອົາ ລຸ້ນເບິ່ງນຳກັນຊະ.ໂອ້ຍ ບໍ່ໄດ້ກົບເດ້ນ້ອງເອີຍ ຊິວ່າອີກແລ້ວ. ຫຶ? ລາວວ່າຊ່າງວ່າບໍ່ໄດ້ກົບແລ້ວນີ້ ຊິເຮັດແນວໃດບາດນີ້? ກໍບໍ່ເປັນຫຍັງ ເຮົາຫັ້ນ ເຮົາກໍລ້າງ ເຮົາກໍຢູ່ໄດ້. ກໍແລ້ວແຕ່ ສະເອົາຕິດຕາມເບິ່ງນຳກັນ. ໂດຍ ກະຊິເຮັດແນວໃດໄດ້ແລ້ວ ເພາະວ່າທາງພໍ່ຊ່າງກະຕອກຕະປູເບິດແລ້ວເດ້. ກະຈັ່ງຊີ້ເລີຍກໍໄດ້. ມັນຕ້ອງມາເກັບງານອີກເທື່ອໜຶ່ງເນາະ ມັນ ໂດຍ ກະຢ່າເນາະ ກະແລ້ວແຕ່ທີມງານເພິ່ນ ເພາະວ່າເພິ່ນເຮັດງານແບບນີ້. ທາງເຮົານີ້ກໍຢາກໃຫ້ມັນແລ້ວໄປຕາມໜ້າງານໄປເລີຍໂລດລະ ມັນຈັ່ງງ່າຍ. ໂດຍ. ເອົາ ປັດກວາດໄປເນາະ. ໂດຍ. ເອົາໄປ ປັດກວາດໄປ. ຄືບໍ່ເຫັນມີໃຜມາເນາະ? ຮະ? ເຂົາເຈົ້າ ມີທາງບໍ່ຕູນບໍ່ອອກເມືອກິນນີ້? ແມ່ນ. ແຕ່ວ່າທາງລຸງໜວດກໍເມືອບ້ານແຫຼະເນາະ. ໂດຍ. ບ່າວເພິ່ງກໍເມືອແລ້ວເດ້. ບ່າວເພິ່ງກໍເມືອແລ້ວ. ໂດຍ ເມືອແລ້ວ. ອ້າວ ມາໄວໄປໄວແທ້ນີ້. ເພິ່ນບອກວ່າເມືອໄປໃສ່ບາດກ່ອນ. ແລ້ວຜູ້ໃດແດ່ ບ່າວຈັນນຳບໍ່? ບ່າວຈັນບໍ່ ພວກນີ້ກະ. ໂດຍ. ແລ້ວກໍມີ ຍັງແຕ່ຜູ້ໃດແດ່ບັດນີ້ລະ ລຸງເຮີມເນາະ ຈັນລາວ. ແຕ່ວ່າບ່າວບຸນກັບນັ້ນນີ້ ເຂົາເຈົ້າເດີນທາງຂຶ້ນມາມື້ນີ້ເດ້. ຮະ? ທາງບ່າວບຸນບ້ານປ່າ ເດີນທາງມື້ນີ້ບໍ່? ແມ່ນ ເດີນທາງມາມື້ນີ້ ແຕ່ວ່າຍັງບໍ່ທັນຮອດ ຢ້ານເຂົາເຈົ້າແວະຫຼາຍໝ່ອງ. ໂດຍ ຄືເຫັນຫຼາຍຄົນແທ້ ຂ້ອຍເຫັນເຂົາເຈົ້າເອົາລົງ ຫຼືວ່າ ມາແຕ່ພຸ້ນ ມາແຕ່ໃຕ້ພຸ້ນນັ້ນນະ. ໂດຍ ທາງທີມງານຫັ້ນກໍຂຶ້ນມາຄືກັນບໍ່? ທີມງານບໍ່ໄດ້ຂຶ້ນມາ. ອໍ ເຂົາເຈົ້າເມືອບ້ານລະ. ໂດຍ ໂດຍ ເຂົາເຈົ້າມາຫຼິ້ນຢູ່ແຖວບ້ານອ້າຍຊື່ໆ. ອໍ ໂດຍ. ໂດຍ ໂອເຄ ເອົາເນາະ ໂດຍ ພີ່ນ້ອງເອີຍ ໄປລົງພຸ້ນກ່ອນບາດນີ້ເຮົາ ແລ້ວພີ່ນ້ອງເອີຍ ແລ້ວກໍຕໍ່ສາຍຟືນສາຍໄຟມາ. ເສດໄມ້ນີ້ຊ້ຳຊິເອົາໄວ້ຈຸ. ແມ່ນ. ຫຼາຍກະສອບຢູ່ດອກ ປັນໃຫ້ທາງທີມງານນຳ ເພາະວ່າມັນ ໂອ້ ປູກກຽນເພື່ອຫຍັງ ໂອ້ ຫຼາຍ. ໂອ້ຍ ມື້ນີ້ບໍ່ໄດ້ເຂົ້າໄປຫານ້ອງຄຳດີມື້ນີ້ພີ່ນ້ອງເນາະ. ມື້ອື່ນພຸ້ນລະ ຄັນວ່ານັ້ນກະບໍ່ໄດ້ເຂົ້າໄປ ມື້ອື່ນຈັ່ງວ່າກັນ. ຄ່ຳລະ ພໍຈົບນີ້ກໍບ່າວຊຽງກໍຊິເຂົ້າໄປຫາແມ່ນ້ອງເອິງ. ເອົາເດີບ່າວຊຽງ. ເອົາເລີຍເນາະ ເອົາເລີຍ. ເນາະ ດູແລດີເນາະ ເຮືອນນີ້ເນາະ. ໂດຍ. ໂອ້ ດີແລ້ວນີ້. ອັນນີ້ໄມ້ 18 ສັ່ງມາເພີ່ມສອງແຜ່ນ ແລ້ວກະນີ້ແຫຼະພີ່ນ້ອງ ໄມ້ພາຍໂຊລາເຮົານີ້ກະລຸ້ນນຳກັນ ວ່າຊິພໍຫຼືວ່າຈັ່ງໃດ ກະຕິດຕາມເບິ່ງນຳກັນເນາະ. ນີ້ລະ ມື້ອື່ນກະຄັນວ່າຊ່າງເພິ່ນຢຸດກະ ນ້ອງເພິ່ນກະຄ່ອຍປັດກວາດເກັບເອົາເສດໄມ້ເສດຕອກຢູ່ໃຕ້ຕາລ່າງນີ້ແຫຼະພີ່ນ້ອງ ເກັບເກ່ຍໄປນຳໃຫ້ມັນສະອາດສະອ້ານ ທາງອອກທາງເຂົ້າ. ກົກອັນນີ້ເອົາໄວ້ບໍ່ຊະນ້ອງ ອັນນີ້ນະ? ໂດຍ ເອົາໄວ້ເບິດ. ແຖວແຈນະ ທາງເອົາໂລດນັ້ນ. ໂດຍ. ໄປຈູດເອົາ ມັນແປນໂລດບາດນີ້ນະ. ຖ້າໃຫ້ແຫ້ງ ແຫ້ງຫຼາຍກ່ອນ ຕັດອອກແລ້ວກະໃຫ້ມັນແປນໃນໂລດ ມັນຈັ່ງງ່າຍ. ແມ່ນ. ໄປຊະເນາະພີ່ນ້ອງ ມີແຕ່ວ່າຄືເກົ່າຄືເດີມແລ້ວ ບາດນີ້ຊິໄດ້ລ່ຳລາເນາະ. ໂດຍ. ມື້ອື່ນຈັ່ງຊິເຂົ້າມາອັບເດດ ແລ້ວກໍມາພູດມາຄຸຍເບິ່ງນຳກັນອີກເນາະ. ໂດຍ. ມື້ນີ້ກໍມາພົບເຈີກັນຊ່ວງຄ່ອຍຄ່ຳນຸ່ງແລງ ກໍເອົາແນວຢູ່ແນວກິນມາມອບໃຫ້ທາງນ້ອງປັອບເນາະພີ່ນ້ອງເນາະ. ໂດຍ. ນີ້ແຫຼະພີ່ນ້ອງ ກໍເປັນຈາກທາງຜູ້ໃຫຍ່ໃຈບຸນເນາະ ທາງອ້າຍໃຈດີ. ໂດຍ. ຢູ່ທາງຝັ່ງໄທເນາະພີ່ນ້ອງເນາະ. ເອົາ ມີແຕ່ວ່າຫັ້ນແຫຼະ ຫາອາບນ້ຳອາບໃນເນາະ ເຈົ້າກໍເນາະ ຫາເຮັດ ໂດຍ ແນວຢູ່ແນວກິນ ອ້າຍກໍຊິໄປວຽກຕໍ່ອີກກ່ອນ. ໂດຍ. ຄ່ຳມືດພຸ້ນລະມື້ນີ້ກໍເນາະ. ໂດຍ. ເດີນ້ອງເດີ. ໂດຍ ກະຂໍຂອບຄຸນ ຂອບຄຸນອ້າຍນຳເດີ ຂໍໃຫ້ອ້າຍ ໂດຍ ເດີນທາງປອດໄພ ຂໍໃຫ້ອ້າຍໄປໃສມາໃສ ກໍຂໍໃຫ້ເດີນທາງປອດໄພ ຂໍໃຫ້ອ້າຍລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງເດີ ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ ຂໍພະເຈົ້າອວຍພອນເດີ. ໂດຍ. ໂດຍ ຫັ້ນແຫຼະພີ່ນ້ອງເນາະ ໄປເນາະ ລ່ຳລາເດີພີ່ນ້ອງເດີເນາະ. ໂດຍ. ດຽວຈັ່ງມາຢ້ຽມຢາມຖາມຂ່າວນຳກັນອີກເນາະພີ່ນ້ອງເນາະ. ບາຍບາຍພີ່ນ້ອງເນາະ ໄປ ເນາະ ຫົວໜ້າໜ່ວຍເຮັດຫຍັງນະ ຕ່ຳໆຢູ່ນະ.